ດົນນານມາແລ້ວ ມີເສດຖີຄູ່ຮັກຄູ່ໜຶ່ງ. ທັງສອງຢາກມີລູກ, ແຕ່ຄວາມຕ້ອງການນີ້ກໍບໍ່ສຳເລັດຈັກເທື່ອ. ທັງສອງຈຶ່ງພາກັນໄປໄຫວ້ຂໍຈາກສິ່ງສັກສິດ, ໄດ້ນຳເອົາໝາກກ້ວຍໄປຖວາຍຈຳນວນ 12 ໝາກ. ຫຼັງຈາກນັ້ນປາກົດວ່າ ຜູ້ເປັນເມຍກໍໄດ້ມີລູກຂຶ້ນມາຕາມຄວາມປາດຖະໜາ, ແລ້ວກໍໄດ້ມີລູກຫົວປີທ້າຍປີ, ຈົນທັງສອງໄດ້ລູກສາວຈຳນວນ 12 ຄົນ. ລູກສາວຫຼ້າເປັນຄົນມີຮູບຮ່າງສວຍງາມທີ່ສຸດ, ມີຊື່ວ່ານາງເພົາ. ດ້ວຍຄວາມທີ່ມີລູກຫຼາຍ, ສອງຜົວເມຍຈຶ່ງເລີ່ມລຳບາກ, ເງິນຄຳທີ່ມີກໍເລີ່ມໝົດໄປ, ຂ້າທາດບໍລິວານທີ່ເຄີຍຮັບໃຊ້ກໍໜີໄປໝົດ. ຈົນສຸດທ້າຍທັງສອງຜົວເມຍກໍໄດ້ຕັດສິນໃຈພາລູກທັງ 12 ຄົນໄປໂຜດ. ຜູ້ເປັນແມ່ເສຍໃຈເປັນຢ່າງຍິ່ງ, ແຕ່ຕົນເອງກໍບໍ່ມີທາງເລືອກ. ໃນຕອນເຊົ້າມື້ໜຶ່ງ, ຜູ້ເປັນແມ່ໄດ້ເຮັດອາຫານຫໍ່ໃສ່ໃບຕອງໄວ້ຮຽບຮ້ອຍ ເພື່ອໃຫ້ລູກທຸກຄົນເອົາໄປກິນໃນປ່າ. ລູກສາວທັງຫຼາຍກໍບໍ່ຮູ້ເລີຍວ່ານີ້ຄືອາຫານມື້ສຸດທ້າຍທີ່ແມ່ເຮັດໃຫ້. ພວກເຂົາຮູ້ແຕ່ວ່າຈະໄປໃນປ່າກັບພໍ່ເພື່ອຫາຟືນ. ນາງເພົາຜູ້ນ້ອງຫຼ້າໄດ້ຍິນໃນເລື່ອງລາວທີ່ພໍ່ແມ່ລົມກັນ, ແຕ່ກໍບໍ່ກ້າບອກເອື້ອຍໆ. ລະຫວ່າງນັ່ງກວຽນໄປໃນປ່າ, ນາງເພົາກໍໄດ້ເອົາໃບຕອງທີ່ຫໍ່ເຂົ້າຈີກເປັນຊິ້ນນ້ອຍໆ ແລ້ວໂຮຍໄປຕາມທາງ. ເມື່ອເຂົ້າໄປຮອດປ່າໄກສົມຄວນ, ຜູ້ເປັນພໍ່ກໍຢຸດເພື່ອຕັດໄມ້ ແລ້ວໃຫ້ລູກໆທັງ 12 ຄົນຊ່ວຍກັນເອົາເຊືອກມາມັດຟືນລວມກັນເປັນກອງ. ພໍລູກໆເລີ່ມເມື່ອຍ, ພໍ່ກໍບອກໃຫ້ລູກໆໄປນອນພັກຜ່ອນກ່ອນ. ເມື່ອເຫັນວ່າລູກໆຫຼັບກັນໝົດແລ້ວ, ພໍ່ກໍໄດ້ຟ້າວໜີກັບເຮືອນທັນທີ. ເມື່ອມາຮອດເຮືອນ, ສອງຜົວເມຍກໍກອດກັນຮ້ອງໄຫ້. ຖ້າບໍ່ເຮັດແບບນີ້, ທັງຄອບຄົວກໍຕ້ອງອົດຕາຍໄປພ້ອມກັນຢູ່ດີ. ພວກເຂົາຫວັງວ່າຈະມີໃຜບາງຄົນມາພົບລູກສາວຕົນແລ້ວນຳໄປລ້ຽງ. ທາງຝັ່ງນາງສິບສອງ ເມື່ອຕື່ນຂຶ້ນມາບໍ່ເຫັນພໍ່, ນາງເພົານ້ອງສາວຫຼ້າຈຶ່ງໄດ້ພາເອື້ອຍຍ່າງຕາມທາງທີ່ຕົນໂຮຍໃບຕອງໄວ້ຕາມທາງ. ແລ້ວໃນທີ່ສຸດກໍພາກັນຍ່າງຕາມທາງກັບເຮືອນໄດ້ຢ່າງປອດໄພ. ເມື່ອສອງຜົວເມຍໄດ້ເຫັນໜ້າລູກສາວທັງ 12 ຄົນກໍດີໃຈທີ່ສຸດ, ແຕ່ກໍອົດກັງວົນບໍ່ໄດ້ວ່າຈະມີເຂົ້າປາອາຫານກິນຫຼືບໍ່. ທັງສອງຜົວເມຍຈຶ່ງວາງແຜນພາລູກໆເຂົ້າໄປໂຜດໃນປ່າອີກຄັ້ງ. ຮອບນີ້ແມ່ໄດ້ກຽມເຂົ້າເປັນກ້ອນນ້ອຍໆໄວ້ໃຫ້ລູກໆ. ນາງເພົາຄົນດຽວທີ່ບໍ່ກິນເຂົ້າກ້ອນນີ້. ແລ້ວລະຫວ່າງເດີນທາງເຂົ້າໄປໃນປ່າກັບພໍ່, ນາງເພົາກໍໄດ້ຖິ້ມເມັດເຂົ້າໄວ້ຕາມທາງ ເພື່ອວ່າພໍ່ຈະພາພວກຕົນເຂົ້າໄປຖິ້ມໃນປ່າອີກ. ເມື່ອເຂົ້າມາຮອດປ່າເລິກ, ຜູ້ເປັນພໍ່ກໍຢຸດເພື່ອຕັດໄມ້ ແລະ ລູກໆທັງ 12 ຄົນກໍໄດ້ເອົາເຊືອກມາມັດຟືນໄວ້ເປັນກອງ. ພໍລູກໆເລີ່ມເມື່ອຍ, ພໍ່ກໍບອກໃຫ້ພາກັນນອນພັກຜ່ອນກ່ອນ. ເມື່ອພໍ່ເຫັນລູກໆຫຼັບເບິດແລ້ວ, ກໍຟ້າວຂີ່ກວຽນກັບເຮືອນທັນທີ. ເມື່ອພວກນາງ 12 ຕື່ນຂຶ້ນມາບໍ່ເຫັນພໍ່, ກໍພາກັນຮ້ອງໄຫ້ເສຍໃຈ ແລະ ຢ້ານສັ່ນ. ນາງເພົາພະຍາຍາມຫາເສດເຂົ້າທີ່ຖິ້ມໄວ້ຕາມທາງ, ແຕ່ປາກົດວ່າພວກນົກ ແລະ ພວກມົດພາກັນເອົາໄປກິນຈົນໝົດ. ນາງເພົາຈຶ່ງເລົ່າໃຫ້ເອື້ອຍໆຟັງວ່າ, ຄວາມຈິງແລ້ວ ພໍ່ກັບແມ່ບໍ່ຢາກໃຫ້ພວກເຮົາຢູ່ນຳ, ເຖິງຈະກັບເມືອກໍບໍ່ມີປະໂຫຍດ. ພໍ່ກັບແມ່ຕ້ອງຫາທາງພາພວກເຮົາມາໂຜດອີກແນ່ນອນ. ດັ່ງນັ້ນພວກເຮົາພາກັນອອກໄປໃຊ້ຊີວິດຕາມລຳພັງຈະດີກວ່າ. ຫຼັງຈາກນັ້ນເດັກນ້ອຍທັງ 12 ຄົນກໍເລີ່ມຕົ້ນອອກເດີນທາງໃນປ່າ, ຈົນຮອດສວນໝາກໄມ້ຂອງນາງຍັກ. ພວກເດັກນ້ອຍກໍພາກັນຢາກແຮງ, ຈຶ່ງພາກັນກິນໝາກໄມ້ເຫຼົ່ານັ້ນ. ເມື່ອກິນອີ່ມແລ້ວ, ພວກນາງກໍພາກັນແລ່ນຫຼິ້ນດ້ວຍຄວາມມ່ວນຊື່ນ. ໃນຕອນນັ້ນນາງຍັກໄດ້ເຫັນເດັກນ້ອຍທັງ 12 ຄົນ, ເລີຍຮູ້ສຶກຮັກ ແລະ ຢາກອຸປະກາລະເບິ່ງແຍງ. ນາງຍັກຈຶ່ງແປງກາຍເປັນຜູ້ຍິງງາມຄົນໜຶ່ງ, ແລ້ວເຂົ້າໄປຫາເດັກນ້ອຍ ແລະ ໂອ້ລົມແບບເປັນມິດ. ເດັກນ້ອຍ 12 ຄົນເລົ່າໃຫ້ນາງຍັກຟັງວ່າ, ພໍ່ກັບແມ່ພາລູກໆມາຖິ້ມໃນປ່າ, ເພາະຄອບຄົວພວກເຮົາທຸກຍາກຫຼາຍ. ນາງຍັກຈຶ່ງຕອບໄປວ່າ, ຖ້າພວກເຈົ້າບໍ່ມີບ່ອນໄປ, ກໍມາຢູ່ນຳຂ້ອຍໄດ້. ແລ້ວນາງຍັກກໍໄດ້ສັ່ງໃຫ້ບໍລິວານແປງຮ່າງເປັນມະນຸດທັງໝົດ, ເພື່ອບໍ່ໃຫ້ເດັກນ້ອຍທັງ 12 ຄົນຢ້ານ. ຫຼັງຈາກນັ້ນນາງຍັກກໍພາເດັກນ້ອຍທັງ 12 ຄົນເຂົ້າໄປໃນວັງ. ທັງ 12 ຄົນໄດ້ພາກັນໃຊ້ຊີວິດໃນວັງຫຼາຍປີ ຈົນໃຫຍ່ເປັນສາວ. ມີມື້ໜຶ່ງ ນາງຍັກບອກນາງ 12 ວ່າ ຈະອອກໄປວຽກ, ໃຫ້ຢູ່ກັນແຕ່ໃນວັງ, ຫ້າມອອກໄປໃສເດັດຂາດ, ໂດຍສະເພາະເຂດຫວງຫ້າມ. ນາງພາວນ້ອງສາວກໍເລີ່ມສົງໄສວ່າ ເປັນຫຍັງແມ່ຈຶ່ງຫ້າມພວກເຮົາບໍ່ໃຫ້ເຂົ້າໄປໃນເຂດຫວງຫ້າມ? ນາງຈຶ່ງລັກເຂົ້າໄປເບິ່ງວ່າໃນນັ້ນມີຫຍັງກັນແທ້. ແລະ ສິ່ງທີ່ນາງເຫັນກໍຄື ມີພວກຍັກກຳລັງກັດກິນມະນຸດເປັນໆຢູ່ ໄຮ້ຄວາມປານີ. ນາງພາວຈຶ່ງຟ້າວກັບມາບອກເອື້ອຍໆທັງຫຼາຍວ່າ ເມືອງທີ່ພວກເຮົາຢູ່ນີ້ ຄວາມຈິງແລ້ວມັນຄືເມືອງຍັກ. ພວກເອື້ອຍໆກໍຕົກໃຈສຸດ ແລະ ວາງແຜນຈະພາກັນອອກໜີໄປຈາກເມືອງນີ້ ກ່ອນທີ່ແມ່ຍັກຈະກັບມາ. ນີ້ເປັນໂອກາດເໝາະທີ່ສຸດທີ່ນາງ 12 ຈະພາກັນໜີອອກໄປ ກ່ອນທີ່ແມ່ຍັກຈະກັບມາ. ພໍຮອດຕອນເດິກ, ພວກພີ່ລ້ຽງກໍພາກັນຫຼັບເບິດແລ້ວ. ນາງ 12 ຈຶ່ງພາກັນໜີອອກມາ ແລ້ວເຂົ້າໄປໃນປ່າ. ເມື່ອນາງຍັກກັບມາ ແລ້ວຮູ້ວ່າລູກໆໜີໄປແລ້ວ, ຈຶ່ງຢາກຮ້າຍແຮງ ແລ້ວສັ່ງໃຫ້ທະຫານຍັກອອກຕາມຫາພວກນາງ 12 ທັນທີ. ນາງ 12 ໄດ້ພາກັນລີ້ຢູ່ຕົ້ນໄມ້, ໄດ້ແຕ່ຂໍໃຫ້ສິ່ງສັກສິດໃນປ່າປົກປັກຮັກສາພວກຕົນ. ເທວະດາປະຈຳປ່ານັ້ນເຫັນແລ້ວກໍສົງສານ, ເລີຍດົນບັນດານໃຫ້ພວກຍັກແນມເບິ່ງບໍ່ເຫັນ. ນາງຍັກ ແລະ ກອງທະຫານຍັກຕາມຫານາງ 12 ຢູ່ດົນ ເປັນເວລາ 3 ມື້ 3 ຄືນ, ແຕ່ກໍຕ້ອງຕັດສິນໃຈກັບຄືນໄປໃນວັງ, ເພາະພວກທະຫານເລີ່ມເມື່ອຍ ແລະ ເບິດແຮງ. ຫຼັງຈາກນາງ 12 ເຫັນວ່າປອດໄພດີແລ້ວ, ພວກນາງກໍອອກເດີນທາງຕໍ່ໄປ, ຈົນມາພົບໜອງນ້ຳໃຫຍ່ແຫ່ງໜຶ່ງ. ພວກນາງກໍຫາປາໃນໜອງນັ້ນມາເຮັດອາຫານ. ຫຼັງຈາກພາກັນກິນອີ່ມແລ້ວ, ພວກນາງກໍປີນຕົ້ນໄມ້ຂຶ້ນໄປນອນພັກຜ່ອນ. ບໍລິເວນຂອງນາງ 12 ຢູ່ໃນຕອນນີ້ ເປັນເຂດເມືອງກຸດຕະລະນະຄອນ, ເຊິ່ງມີລາຊາປົກຄອງຢູ່ ຊື່ວ່າພະລົດທະສິດ. ເຊິ່ງໃນແຕ່ລະມື້, ນາງຄ່ອມ ເຊິ່ງເປັນຄົນຮັບໃຊ້ຂອງພະລົດທະສິດ ຈະເດີນທາງອອກມາທີ່ໜອງນ້ຳແຫ່ງນີ້ ເພື່ອຕັກນ້ຳໃຫ້ພະລົດທະສິດໄດ້ອາບ. ແຕ່ບັງເອີນມື້ນັ້ນ, ນາງຄ່ອມໄດ້ເຫັນເງົາສະທ້ອນໃນນ້ຳຂອງນາງ 12 ທີ່ຢູ່ເທິງຕົ້ນໄມ້. ນາງຄ່ອມຕົກໃຈແຮງ, ເພາະຄິດວ່ານັ້ນຄືເງົາຂອງໂຕເອງ. ນາງຄ່ອມບໍ່ເຄີຍຮູ້ເລີຍວ່າໂຕເອງຈະມີໜ້າຕາງາມປານນີ້. ເຮັດໃຫ້ນາງ 12 ຢູ່ເທິງຕົ້ນໄມ້ພາກັນຫົວຂວັນ. ນາງຄ່ອມໄດ້ຍິນສຽງຫົວ ເລີຍເງີຍໜ້າຂຶ້ນໄປເບິ່ງ, ແລ້ວເຫັນສາວງາມທັງ 12 ຄົນ. ນາງຄ່ອມຖາມວ່າ, ພວກເຈົ້າເປັນນາງຟ້າຮັກສາປ່ານີ້ຫຼືບໍ່? ຄືພາກັນຂຶ້ນໄປຢູ່ເທິງຕົ້ນໄມ້ນັ້ນ? ສາວໆຕອບກັບວ່າ, ພວກນາງເປັນຄົນ ແລະ ໜີນາງຍັກມາຈາກອີກເມືອງໜຶ່ງ. ນາງຄ່ອມກໍເລີຍບອກສາວໆວ່າ ໃຫ້ພາກັນຖ້າຢູ່ນີ້ກ່ອນ, ດຽວຈະກັບມາຮັບນາງ 12 ໃຫ້ເຂົ້າໄປໃນວັງ. ນາງຄ່ອມຟ້າວກັບມາເລົ່າໃຫ້ພະລົດທະສິດຟັງເລື່ອງສາວງາມທັງ 12 ຄົນ. ພະລົດທະສິດເລີຍຢາກຮັບນາງ 12 ເຂົ້າມາຢູ່ນຳ. ສ່ວນຕົວພະອົງຍັງບໍ່ທັນມີມະເຫສີ, ຖ້າໄດ້ຄູ່ຄອງມາສືບສະກຸນກໍຄົງຈະດີ. ເມື່ອພະລົດທະສິດໄດ້ພົບກັບນາງ 12 ກໍຫຼົງຮັກທຸກຄົນຂຶ້ນມາທັນທີ, ແລ້ວຮັບພວກນາງເຂົ້າມາເປັນມະເຫສີ, ແລ້ວແຕ່ງຕັ້ງນາງຄ່ອມໃຫ້ເປັນຜູ້ດູແລນາງ 12. ຫຼັງຈາກນັ້ນສາວໆກໍໄດ້ໃຊ້ຊີວິດແບບສຸກສະບາຍ, ມີເງິນຄຳຈຳນວນຫຼາຍ. ພວກນາງ 12 ໄດ້ສັ່ງໃຫ້ທະຫານນຳເງິນຄຳ ແລະ ຂອງມີຄ່າໄປໃຫ້ພໍ່ແມ່ຂອງພວກຕົນທີ່ຢູ່ຕ່າງເມືອງ. ເມື່ອພໍ່ແມ່ຮູ້ວ່າພວກລູກໆໄດ້ດີ ກໍພາກັນຕື້ນຕັນໃຈເປັນຢ່າງຍິ່ງ. ສອງຜົວເມຍຈຶ່ງໄດ້ກັບມາໃຊ້ຊີວິດແບບສຸກສະບາຍ, ລ່ຳລວຍເງິນຄຳອີກຄັ້ງ. ຫຼັງຈາກນັ້ນບໍ່ດົນ, ທັງ 12 ນາງກໍພາກັນຖືພາ. ພະລົດທະສິດໄດ້ສັ່ງໃຫ້ຂ້າທາດບໍລິວານເບິ່ງແຍງດູແລເມຍຂອງຕົນທັງ 12 ຄົນໃຫ້ດີທີ່ສຸດ. ທາງຝັ່ງນາງຍັກກໍໄດ້ຮັບຂ່າວຈາກໝູ່ສະໜິດຂອງນາງທີ່ເປັນຍັກຄືກັນ. ເມື່ອໝູ່ຂອງຕົນໄດ້ໃຫ້ກຳເນີດລູກແຝດ, ນາງຍັກຈຶ່ງຂໍມາລ້ຽງຄົນໜຶ່ງ, ເຊິ່ງເດັກນ້ອຍຄົນນີ້ຊື່ວ່າເມລີ. ຫຼັງຈາກນາງຍັກຮັບເມລີມາລ້ຽງແລ້ວ, ນາງຍັກກໍໄດ້ຍິນຂ່າວເລື່ອງນາງ 12 ກຳລັງຖືພາ. ນາງຍັກຈຶ່ງຄິດຢາກແກ້ແຄ້ນ ແລະ ເອົາຄືນ. ນາງຈຶ່ງສັ່ງໃຫ້ບໍລິວານເບິ່ງແຍງເມລີໄປກ່ອນ, ແລ້ວນາງກໍແປງຮ່າງໄປເປັນສາວງາມ, ເດີນທາງໄປເມືອງກຸດຕະລະນະຄອນ. ນາງຍັກໃນຮ່າງສາວງາມ ມາດັກຖ້ານາງຄ່ອມຢູ່ແມ່ນ້ຳ. ພໍນາງຄ່ອມເຫັນສາວງາມກໍຕົກໃຈ ເພາະວ່ານາງຍັກງາມກວ່ານາງ 12 ຫຼາຍເທົ່າ. ນາງຄ່ອມໄດ້ຟ້າວໄປບອກພະລົດທະສິດວ່າ ເຫັນສາວງາມອີກແລ້ວ. ພະລົດທະສິດໄດ້ສັ່ງໃຫ້ພານາງເຂົ້າມາໃນວັງທັນທີ. ເມື່ອພະລົດທະສິດໄດ້ພົບກັບນາງ ກໍເກີດຄວາມຮັກຂຶ້ນມາທັນທີ ແລ້ວແຕ່ງຕັ້ງໃຫ້ນາງເປັນເມຍຄົນທີ 13. ແຕ່ນາງຍັກມີເວດມົນທີ່ສາມາດເຮັດໃຫ້ພະລົດທະສິດຮັກຕົນແບບທີ່ສຸດໄດ້. ແລ້ວນາງ 12 ກໍຖືກປ່ອຍປະລະເລີຍ. ເພາະເມື່ອນາງຍັກເວົ້າຫຍັງ, ພະລົດທະສິດກໍຈະເຊື່ອທຸກຢ່າງທີ່ນາງເວົ້າ. ແລະ ໃນທີ່ສຸດພະລົດທະສິດກໍແຕ່ງຕັ້ງນາງຍັກໃຫ້ເປັນເມຍຜູ້ທີໜຶ່ງ, ເຊິ່ງເປັນຕຳແໜ່ງທີ່ສູງກວ່າທຸກໆຄົນ. ຢູ່ມາມື້ໜຶ່ງ, ນາງຍັກທຳທ່າປ່ວຍ ແລ້ວໃຊ້ເວດມົນສະກົດໝໍໃນວັງ, ເຮັດໃຫ້ໝໍເຊື່ອວ່າ ວິທີທີ່ຈະເຮັດໃຫ້ນາງຍັກເຊົາໄດ້ ຄືການປຸງຢາທີ່ເຮັດມາຈາກໜ່ວຍຕາຂອງນາງ 12. ພະລົດທະສິດກໍຍິນດີທີ່ຈະເຮັດຕາມນັ້ນ, ຖ້ານັ້ນເປັນວິທີດຽວທີ່ຈະເຮັດໃຫ້ເມຍຕົນດີຂຶ້ນໄດ້. ນາງຍັກຈຶ່ງສັ່ງໃຫ້ທະຫານຮັບໃຊ້ຈັບນາງ 12 ໄປຂັງຢູ່ໃນຖ້ຳ ແລ້ວເຈາະເອົາຕາຂອງພວກນາງ 12 ອອກມາ. ພວກທະຫານເຮັດຕາມຄຳສັ່ງ. ແຕ່ພໍຮອດນາງເພົາ ນ້ອງສາວຫຼ້າ, ເທວະດາໄດ້ມາຊ່ວຍໄວ້, ເຮັດໃຫ້ນາງເພົາຖືກເຈາະເອົາຕາໄປພຽງຂ້າງດຽວເທົ່ານັ້ນ. ໃນຂະນະທີ່ເອື້ອຍທັງຫຼາຍຖືກເຈາະໄປໝົດທັງສອງຂ້າງ. ຫຼັງຈາກນັ້ນນາງຍັກໄດ້ສົ່ງຕາທັງໝົດໄປໃຫ້ນາງເມລີ ແລະ ບອກນາງໃຫ້ເກັບຫໍ່ຕານີ້ໄວ້ໃຫ້ດີ. ນາງ 12 ຈຶ່ງຕ້ອງທົນທຸກທໍລະມານດ້ວຍຄວາມເຈັບປວດ ແລະ ຖືກຂັງໄວ້ໃນຖ້ຳມືດ. ພວກນາງໄດ້ກິນເຂົ້າມື້ລະຄາບເທົ່ານັ້ນ. ນາງເພົາຕ້ອງເບິ່ງແຍງເອື້ອຍໆ ເພາະນາງຍັງພໍເບິ່ງເຫັນຢູ່. ເມື່ອຮອດເວລາກຳນົດເກີດລູກ, ພວກເອື້ອຍໆທັງ 11 ຄົນກໍໄດ້ໃຫ້ກຳເນີດລູກ. ແຕ່ວ່າເດັກນ້ອຍເຫຼົ່ານັ້ນຕາຍທັງໝົດ, ຍົກເວັ້ນແຕ່ລູກຂອງນາງເພົາທີ່ຍັງບໍ່ທັນໄດ້ເກີດ. ນາງເພົາພາວະນາຂໍໃຫ້ເທວະດາຄຸ້ມຄອງລູກຂອງຕົນ. ສ່ວນເອື້ອຍໆທັງຫຼາຍກໍເອົາເນື້ອລູກຂອງຕົນເອງມາກິນເພື່ອໃຫ້ມີຊີວິດລອດ. ເມື່ອຕອນທີ່ນາງເພົາໄດ້ໃຫ້ກຳເນີດລູກ, ເທວະດາກໍຊ່ວຍປົກປັກຮັກສາເດັກນ້ອຍຄົນນີ້ໃຫ້ປອດໄພ. ນາງເພົາໄດ້ຕັ້ງຊື່ລູກຊາຍຂອງຕົນວ່າ ລົດທະເສນ. ທະຫານທີ່ເຝົ້າໜ້າຖ້ຳກໍເກີດຄວາມສົງສານ, ເລີຍລັກເອົາເຂົ້າມາໃຫ້ພວກນາງ 12 ກິນທຸກມື້, ຈົນລົດທະເສນອາຍຸ 7 ປີ ເລີ່ມຮູ້ຄວາມ ແລະ ຖາມແມ່ວ່າ ເປັນຫຍັງແມ່ ແລະ ປ້າປ້າຈຶ່ງພາກັນມາຢູ່ໃນຖ້ຳມືດແບບນີ້? ນາງເພົາເລີຍເລົ່າຄວາມຈິງໃຫ້ລູກຟັງວ່າເກີດຫຍັງຂຶ້ນກັບພວກນາງ. ລົດທະເສນສົງສານແມ່ ແລະ ປ້າແຮງ, ເລີຍຢາກອອກໄປຫາອາຫານດີໆໃຫ້ແມ່ກັບປ້າກິນ. ໃນຕອນທີ່ລົດທະເສນອອກໄປນອກຖ້ຳ, ພະອິນກໍເລີຍເຫັນ ແລ້ວຄິດສົງສານຂຶ້ນມາ, ເລີຍເສກໄກ່ມາໃຫ້ລົດທະເສນໂຕໜຶ່ງ, ເຊິ່ງໄກ່ໂຕນີ້ແຂງແຮງ ແລະ ຕີເກັ່ງຫຼາຍ. ລົດທະເສນໄດ້ເອົາໄກ່ໄປຕີໃນໝູ່ບ້ານຈົນຊະນະ. ແຕ່ລົດທະເສນກໍບໍ່ຂໍເງິນທອງຂອງມີຄ່າຫຍັງ. ລາວຕ້ອງການພຽງແຕ່ອາຫານ 13 ຫໍ່ເທົ່ານັ້ນ. ລົດທະເສນອອກໄປຕີໄກ່ເປັນປະຈຳທຸກມື້ ຈົນໃຫຍ່ເປັນບ່າວ. ຊື່ສຽງຂອງລົດທະເສນກໍເປັນທີ່ຮູ້ຈັກກັນໄປທົ່ວ. ພະລົດທະສິດກໍຢາກເບິ່ງສີມືໄກ່ຕີຂອງທ້າວລົດທະເສນ. ເມື່ອໄດ້ເຫັນແລ້ວກໍຮູ້ສຶກປະທັບໃຈຫຼາຍ ແລ້ວກໍຖາມວ່າ ລົດທະເສນເປັນລູກໃຜ? ລົດທະເສນເລົ່າວ່າ ແມ່ ແລະ ປ້າປ້າຂອງຕົນ ພວກເຂົາຕາບອດ ແລະ ອາໄສຢູ່ໃນຖ້ຳມືດ, ຢາກພາແມ່ ແລະ ປ້າປ້າອອກມາໃຊ້ຊີວິດນອກຖ້ຳຈັກຄັ້ງ. ພະລົດທະສິດໄດ້ຍິນແບບນັ້ນກໍສົງສານ ແລະ ເຫັນຄວາມກະຕັນຍູຂອງລົດທະເສນ, ເລີຍສັ່ງໃຫ້ທະຫານສ້າງຕູບແຄມນ້ຳ ແລ້ວໃຫ້ລົດທະເສນພາແມ່ ແລະ ປ້າປ້າອອກມາຢູ່. ໃນມື້ທີ່ນາງ 12 ໄດ້ຍ້າຍອອກມາຢູ່ໃນຕູບແຄມນ້ຳ, ພະລົດທະສິດ ແລະ ທາດຮັບໃຊ້ກໍຕ້ອງຕົກໃຈຫຼາຍ, ເພາະພວກນາງຄືອະດີດມະເຫສີທັງ 12 ຄົນ ທີ່ເຊື່ອມາຕະຫຼອດວ່າພວກນາງຫາຍສາບສູນໄປດົນແລ້ວ. ເວດມົນທີ່ນາງຍັກໄດ້ເສກໃສ່ພະລົດທະສິດກໍເລີ່ມເສື່ອມໄປ, ເຮັດໃຫ້ກັບມາມີສະຕິອີກຄັ້ງ. ພະລົດທະສິດຈຶ່ງໄດ້ຮັບພວກນາງເຂົ້າມາຢູ່ໃນວັງ ແລະ ເບິ່ງແຍງພວກນາງເປັນຢ່າງດີ, ລວມທັງແຕ່ງຕັ້ງໃຫ້ລົດທະເສນເປັນທາຍາດສືບບັນລັງຕໍ່ໄປ. ນາງຍັກຢາກກຳຈັດລົດທະເສນ, ນາງຍັກເລີຍທຳທ່າປ່ວຍອີກຄັ້ງ ແລ້ວໃຊ້ເວດມົນເຮັດໃຫ້ພະລົດທະສິດຫຼົງຮັກນາງອີກຄັ້ງ. ນາງບອກວ່າອາການປ່ວຍຂອງນາງສາມາດຮັກສາໄດ້ດ້ວຍໝາກໄມ້ທີ່ມີຊື່ວ່າ ໝາກມ່ວງຫາວ ໝາກນາວໂຫ່, ເຊິ່ງໝາກໄມ້ຊະນິດນີ້ຈະຫາໄດ້ສະເພາະໃນເມືອງຂອງນາງເທົ່ານັ້ນ. ພະລົດທະສິດເລີຍສັ່ງໃຫ້ພວກທະຫານອອກເດີນທາງໄປເອົາໝາກໄມ້, ແຕ່ບໍ່ມີທະຫານຄົນໃດອາສາໄປເລີຍ, ເພາະວ່າເມືອງທີ່ວ່ານັ້ນຢູ່ໄກ ແລະ ອັນຕະລາຍຫຼາຍ. ໃຜທີ່ເຂົ້າໄປໃນເຂດເມືອງນັ້ນ ກໍບໍ່ມີໃຜມີຊີວິດລອດກັບມາໄດ້ເລີຍ. ລົດທະເສນກໍເລີຍອາສາວ່າຈະໄປເອງ. ໃນຕອນເຊົ້າມື້ທີ່ຈະອອກເດີນທາງ, ນາງຍັກໄດ້ສົ່ງຈົດໝາຍສະບັບໜຶ່ງໃຫ້ລົດທະເສນ ແລ້ວບອກວ່າໃຫ້ເອົາຈົດໝາຍສະບັບນີ້ມອບໃຫ້ກັບຄົນເຝົ້າປະຕູເມືອງ. ລົດທະເສນເລີຍນຳຈົດໝາຍສະບັບນັ້ນມາຜູກໄວ້ກັບຄໍມ້າ ກ່ອນທີ່ຈະກະໂດດຂຶ້ນຫຼັງມ້າ ແລ້ວອອກເດີນທາງທັນທີ. ຕະຫຼອດໄລຍະເວລາທີ່ເດີນທາງເຂົ້າມາໃນປ່າ, ເທວະດາໄດ້ຊ່ວຍຄຸ້ມຄອງໃຫ້ລົດທະເສນເດີນທາງໄດ້ແບບປອດໄພ. ຈົນຜ່ານມາໄດ້ 15 ມື້, ລົດທະເສນກໍໄດ້ພົບກັບພະລືສີ ແລ້ວກໍຂໍອາໄສຢູ່ນຳຄືນໜຶ່ງ. ໃນຕອນທີ່ລົດທະເສນນອນຫຼັບຢູ່, ພະລືສີກໍແນມໄປເຫັນຈົດໝາຍທີ່ແຂນຢູ່ຄໍມ້າ. ລືສີກໍເລີຍເປີດອ່ານ, ເລີຍພົບຂໍ້ຄວາມວ່າ ເຖິງເມລີລູກຮັກ, ຫາກຊາຍຜູ້ນີ້ມາຮອດ, ໃຫ້ຈັບກິນທັນທີເລີຍ. ພະລືສີຮູ້ວ່າຈົດໝາຍສະບັບນີ້ເປັນຂອງນາງຍັກ. ລືສີເລີຍແປງຂໍ້ຄວາມໃນຈົດໝາຍໃໝ່ ເປັນຄຳວ່າ ໃຫ້ເມລີຕ້ອນຮັບ ແລະ ເບິ່ງແຍງຊາຍຄົນນີ້ໃຫ້ດີ, ຮັກ ແລະ ເບິ່ງແຍງຄືກັບຜົວຂອງຕົນ. ແລ້ວລືສີກໍເອົາຈົດໝາຍສະບັບນີ້ແຂນໄວ້ຢູ່ຄໍມ້າຄືເກົ່າ, ແລ້ວຍັງເສກມົນຄາຖາໃຫ້ມ້າເວົ້າພາສາມະນຸດໄດ້ອີກດ້ວຍ. ເມື່ອເດີນທາງມາຮອດເມືອງຍັກ, ລົດທະເສນກໍເອົາຈົດໝາຍສົ່ງໃຫ້ຄົນເຝົ້າປະຕູເມືອງ. ຫຼັງຈາກນັ້ນພວກເຂົາກໍພາລົດທະເສນເຂົ້າໄປພົບນາງຍັກເມລີ. ເມື່ອທັງສອງໄດ້ພົບກັນ, ພວກເຂົາທັງສອງກໍເກີດຄວາມຮັກຂຶ້ນມາທັນທີ. ນາງເມລີເຊື່ອວ່ານາງຍັກຜູ້ເປັນແມ່ບຸນທຳໄດ້ສົ່ງຄູ່ຄອງມາໃຫ້ນາງແທ້ໆ. ນາງເລີຍສັ່ງໃຫ້ຈັດງານກິນດອງຄອງເຮືອນໃຫ້ແບບຍິ່ງໃຫຍ່, ແລ້ວແຕ່ງຕັ້ງໃຫ້ລົດທະເສນເປັນລາຊາປົກຄອງເມືອງນີ້. ລົດທະເສນໃຊ້ຊີວິດແບບສຸກສະບາຍ, ຈົນລືມພາລະກິດທີ່ຖືກມອບໝາຍ, ລວມໄປເຖິງປ້າ ແລະ ແມ່ຂອງຕົນເອງທີ່ຖ້າຢູ່. ມ້າພະຍາຍາມເຕືອນລົດທະເສນວ່າ ຈາກບ້ານມາດົນແລ້ວ, ຄວນກັບບ້ານໄດ້ແລ້ວ. ແຕ່ລົດທະເສນກັບບອກວ່າ ຕອນນີ້ຕົນເອງມີໜ້າທີ່ປົກຄອງດູແລເມືອງນີ້ເຊັ່ນກັນ. ມີມື້ໜຶ່ງ, ລົດທະເສນໄດ້ເຂົ້າໄປໃນຫ້ອງເກັບຢາ, ແລ້ວເຫັນຫໍ່ຜ້າຫໍ່ດ້ວຍຕາຂອງນາງສິບສອງເອົາໄວ້. ລົດທະເສນໄດ້ຖາມນາງເມລີວ່າ ນີ້ຄືຫໍ່ຫຍັງ? ນາງເມລີຕອບວ່າ ເປັນໜ່ວຍຕາຂອງນາງສິບສອງທີ່ແມ່ຝາກເອົາໄວ້. ສ່ວນອັນນີ້ແມ່ນຢາຮັກສາດວງຕາ, ສາມາດເຮັດໃຫ້ກັບມາເບິ່ງເຫັນໄດ້ຄືເກົ່າ. ນອກຈາກນັ້ນ, ໃນຫ້ອງຍັງມີຢາວິເສດອີກຈຳນວນຫຼາຍ. ລົດທະເສນຄິດວ່າຢາກຈະລັກເອົາຢາພວກນີ້ ແລ້ວກັບໄປຮັກສາແມ່ ແລະ ປ້າຂອງຕົນ. ຈົນຜ່ານໄປເປັນເວລາຫຼາຍເດືອນ, ໃຈໜຶ່ງລົດທະເສນກໍຢາກຈະກັບເມືອບ້ານ, ສ່ວນອີກໃຈໜຶ່ງກໍຢາກຈະຢູ່ກັບຄົນຮັກ. ຫາກເມລີຮູ້ຄົງຈະຫ້າມບໍ່ໃຫ້ຕົນກັບບ້ານແນ່ນອນ. ລົດທະເສນເລີຍວາງແຜນຈັດງານສະຫຼອງ ແລະ ຊວນນາງເມລີກິນເຫຼົ້າຈົນເມົາ. ເມື່ອນາງເມົາຈົນຫຼັບບໍ່ໄດ້ສະຕິແລ້ວ, ລົດທະເສນກໍລັກເອົາຢາ ແລະ ໜ່ວຍຕາຂອງນາງສິບສອງ ແລ້ວຟ້າວຂີ່ມ້າອອກຈາກເມືອງທັນທີ. ເມື່ອເມລີຕື່ນຂຶ້ນມາບໍ່ພົບລົດທະເສນ, ນາງກໍເສຍໃຈເປັນຢ່າງຍິ່ງ, ແລ້ວສັ່ງໃຫ້ຄົນອອກໄປຕາມຫາລົດທະເສນທັນທີ. ລົດທະເສນໄດ້ລັກເອົາຢາວິເສດມາອີກຫໍ່ໜຶ່ງ, ເປັນຜົງວິເສດທີ່ສາມາດເສກພູ, ເສກປ່າ, ເສກຟ້າ, ເສກຝົນ ຫຼື ເສກໄຟກໍໄດ້. ລົດທະເສນກໍໂຮຍຜົງນີ້ລົງໄປໃນດິນ ແລະ ອາກາດ, ເຮັດໃຫ້ເກີດພູໃຫຍ່ ແລະ ປ່າດົງຕຶບໜາຕັນເສັ້ນທາງ, ບໍ່ໃຫ້ນາງເມລີ ແລະ ພວກຍັກຕາມມາໄດ້. ນອກຈາກນັ້ນຍັງມີຝົນຕົກໜັກ ແລະ ໄຟໄໝ້ຢູ່ຕັນທາງ. ແຕ່ນາງເມລີກໍບໍ່ທໍ້ຖອຍຕໍ່ອຸປະສັກທຸກຢ່າງ, ແລ້ວຕາມລົດທະເສນໄປ. ລົດທະເສນຮູ້ວ່າຕົນຕ້ອງໃຈອ່ອນແນ່ນອນ, ຫາກເມລີນຳມາທັນ, ເລີຍໂຮຍຜົງວິເສດລົງໄປອີກ, ເຮັດໃຫ້ເກີດທະເລອັນກວ້າງໃຫຍ່ຂວາງກັ້ນທັງສອງຄົນເອົາໄວ້. ນາງຍັກເມລີເສຍໃຈທີ່ສຸດຈົນສິ້ນລົມຫາຍໃຈ. ກ່ອນທີ່ນາງຈະເສຍຊີວິດ, ນາງເວົ້າຝາກໄວ້ວ່າ, ຖ້າຫາກຊາດໜ້າມີຈິງ, ຂໍໃຫ້ລົດທະເສນເປັນຝ່າຍຕາມຫາຕົນເອງດ້ວຍ. ແລ້ວນາງເມລີກໍສິ້ນໃຈ. ເມື່ອລົດທະເສນເດີນທາງກັບມາຮອດເມືອງກຸດຕະລະນະຄອນ, ນາງຍັກກໍຢາກຮ້າຍທີ່ສຸດທີ່ລົດທະເສນກັບມາໄດ້, ແຖມຍັງຮູ້ຄວາມລັບທີ່ນາງເປັນຍັກ ແລະ ຍັງໄປແຕ່ງດອງກັບເມລີລູກບຸນທຳຂອງນາງອີກ. ດ້ວຍຄວາມຢາກຮ້າຍ, ນາງເລີຍແປງກາຍເປັນຍັກໄລ່ລ່າລົດທະເສນ, ແຕ່ດ້ວຍຄວາມຢາກຮ້າຍຍິ່ງ ເລີຍເຮັດໃຫ້ນາງຍັກຫົວໃຈລົ້ມເຫຼວ ແລ້ວກໍສິ້ນໃຈທັນທີ. ລົດທະເສນໄດ້ນຳຢາໄປຮັກສາຕາໃຫ້ແມ່ ແລະ ປ້າໆຂອງຕົນ, ເຮັດໃຫ້ພາກັນກັບມາເບິ່ງເຫັນອີກຄັ້ງ. ຫຼັງຈາກບັນຫາທຸກຢ່າງຜ່ານໄປແລ້ວ, ລົດທະເສນກໍຕັ້ງໃຈກັບໄປເມືອງຍັກ ແລ້ວຫວັງວ່າຈະໄດ້ພົບກັບເມລີອີກຄັ້ງ. ແຕ່ພໍຮູ້ຂ່າວວ່າເມລີຕາຍຕັ້ງແຕ່ມື້ທີ່ລົດທະເສນໜີໄປແລ້ວ, ລົດທະເສນກໍຮ້ອງໄຫ້ເສຍໃຈທີ່ສຸດ, ຮູ້ສຶກຜິດ ແລະ ໄດ້ຕັ້ງຈິດອະທິຖານ ຂໍໃຫ້ຕົນກັບນາງເມລີໄດ້ເກີດມາເປັນຄູ່ຮັກກັນອີກຄັ້ງ. ຫຼັງຈາກນັ້ນລົດທະເສນກໍຕອມໃຈຕາຍ ແລ້ວສິ້ນລົມຫາຍໃຈ. ລົດທະເສນໄດ້ໄປເກີດໃໝ່ເປັນພະສຸທົນ, ສ່ວນນາງເມລີໄດ້ໄປເກີດໃໝ່ເປັນນາງມະໂນລາ. ເລື່ອງລາວຂອງພວກເຂົາໄດ້ຖືກຖ່າຍທອດໄວ້ໃນວັນນະຄະດີລາວອີກເລື່ອງໜຶ່ງທີ່ມີຊື່ສຽງ ແລະ ເລົ່າສືບຕໍ່ກັນມາແຕ່ບູຮານນະການແລ້ວ.